ຊຸບຜັກລາວ ຜັກຫຼາຍໆ ຜັກຫຼາຍແຮງແຊບ. ເກັບຜັກຕາມແຄມຮົ້ວແຄມສວນມາຊຸບກະໄດ້. ເຮົາຊິນຳໄປໜຶ້ງ ແລ້ວກະຊິໄປຊຸບໃສ່ໝາກງາຫອມໆ ແລ້ວກະຊິພາມາເບິ່ງວິທີເຮັດ. ຮັບຮອງວ່າເບິ່ງຈົບແລ້ວສາມາດເຮັດຕາມໄດ້ເລີຍເດີ. ຊຸບຜັກລາວແຊບໆ. ສະບາຍດີເດີ, ມື້ນີ້ປອບຊິພາມາເຮັດຊຸບຜັກລາວເນາະ. ກ່ອນອື່ນເຮົາກະຊິມາຈ່າຍຜັກກ່ອນ. ຜັກນີ້ກະຊິເປັນຜັກທຳມະຊາດ, ຜັກປອດສານພິດເລີຍເດີ. ຜັກນີ້ເຮົາຊິໄປເກັບມາຈາກທົ່ງນາເນາະ. ຜັກນີ້ກະຊິເປັນຜັກທີ່ຫາໄດ້ຕາມທຳມະຊາດເລີຍ. ຜັກນີ້ກະຊິມີຫຼາຍຊະນິດແຮງ. ປອບບອກເລີຍວ່າ ຊຸບຜັກນີ້ໃສ່ຜັກຫຼາຍໆແຮງແຊບ. ເຮົາສາມາດເອົາຜັກຫຍັງມາຊຸບກະໄດ້ເດີ, ແລ້ວແຕ່ຄວາມມັກຂອງແຕ່ລະຄົນເລີຍ, ມັກຜັກຫຍັງກະສາມາດມາຊຸບໄດ້. ປອບນີ້ກະຊິເປັນຜັກກັນຈອງ ກັບຜັກບອນໜາມ ຫຼືວ່າຜັກອື່ນເຂົາເອີ້ນວ່າແນວໃດກະຄອມເມັນບອກປອບໄດ້ເດີ. ເຮົາກະຊິຊອຍຜັກໄປເລື້ອຍໆ. ຜັກນີ້ກະມີລົດຊາດຫວານ ເປັນຕາມທຳມະຊາດຂອງມັນເນາະ. ຜັກທຳມະຊາດມັນຊິຫວານ ແລ້ວກະຊິກອບ ແລ້ວກະຊິແຊບແຮງ. ນີ້ກະຊິເປັນຜັກອີກຜັກໜຶ່ງເດີ, ປອບກະບໍ່ຮູ້ຄືກັນວ່າເຂົາຈະເອີ້ນວ່າຜັກຫຍັງ, ແຕ່ວ່າສາມາດກິນໄດ້ເດີ. ມັນຊິແຊບໆ ມາໃສ່ຊຸບຜັກນີ້ ປອບເຫັນນີ້ ປອບເກັບຕະຫຼອດໆເລີຍວ່າຜັກນີ້ແຊບໆ. ແລ້ວນີ້ກະຊິໃສ່ໝາກແປບນຳເດີ. ໝາກແປບເຮົາໃສ່ຊຸບຜັກນີ້ ຮັບຮອງວ່າແຊບໆ. ເຮົາກະຊິຊອຍເອົາແກ່ນອ່ອນໆມັນໃສ່, ແກ່ນໆນີ້ເຮົາຊິບໍ່ໃສ່ເນາະ ເພາະມັນຊິແຂງ. ຊອຍໄປເລື້ອຍໆ ຈົນວ່າໄດ້ປະມານນີ້ກະຖືວ່າໄດ້. ນີ້ກະຊິເປັນຜັກທີ່ເຮົາຊິນຳໄປຊຸບ, ກະຊິໄດ້ຫຼາຍເຕີບເລີຍເນາະ. ແລ້ວນີ້ເຮົາກະຊິນຳມາລ້າງ, ລ້າງເຮົາກະຊິລ້າງຫຼາຍໆນ້ຳເລີຍເດີ, ເພື່ອວ່າໃຫ້ຂີ້ເຫຍື້ອມັນອອກ. ນີ້ກະຊິເປັນວິທີຂັ້ນຕອນທີ່ແບບວ່າລະອຽດໜ້ອຍໜຶ່ງເນາະ, ຜັກເຮົາເກັບມາຈາກທົ່ງນາ ແລ້ວມັນກະຊິມີຂີ້ເຫຍື້ອຫຼາຍໜ້ອຍໜຶ່ງ. ຫຼັງຈາກລ້າງແລ້ວ ແລ້ວເຮົາຊິນຳມາໜຶ້ງ, ໜຶ້ງເຮົາກະຊິໜຶ້ງໃສ່ຫວດຈັ່ງຊີ້ເລີຍເດີ. ຫຼືວ່າໃຜບໍ່ສະດວກໜຶ້ງກະສາມາດຄ້າງນ້ຳຟົດແລ້ວເອົາຜັກຂອງເຮົາລົງໄປແລ້ວລວກເລີຍກະໄດ້ເດີ. ນີ້ປອບຊິນຳມາໜຶ້ງເອົາ, ມື້ນີ້ນະປອບບໍ່ຄ່ອຍຟ້າວເນາະ. ໜຶ້ງເຮົາກະຊິໜຶ້ງໄປຈົນວ່າຜັກຂອງເຮົາສຸກ, ສຸກແລ້ວເຮົາກະຊິຊິກຂຶ້ນ ພິກດ້ານມັນຂຶ້ນເລີຍ. ແລ້ວເຮົາຊິມາເບິ່ງຜັກ. ຫຼັງຈາກທີ່ຜັກຂອງເຮົາສຸກແລ້ວ ເຮົາຊິມາຕຳເຄື່ອງ. ເຄື່ອງເຮົາຊິມີໝາກເຜັດ, ຂ່າ, ຫົວຜັກບົ່ວເນາະ. ເຮົາຊິໃສ່ແປ້ງນົວໜ້ອຍໜຶ່ງ ເພື່ອວ່າໃຫ້ມັນຕຳງ່າຍ. ເຮົາກະຊິຕຳໆໄປຈົນວ່າມຸ່ນ ຈົນວ່າລະອຽດເລີຍເດີ. ຊຸບຜັກນີ້ກະຊິຂຶ້ນຊື່ວ່າຊຸບຜັກລາວເລີຍເນາະ, ໄປບ້ານໃດເມືອງໃດກະຂຶ້ນ ບໍ່ມີນະວ່າບໍ່ມີຊຸບຜັກເນາະ, ຕ້ອງມີທຸກບ້ານເລີຍ. ແລ້ວກະທຸກຄົນເລີຍມັກຊຸບຜັກຂະໜາດເດີ. ຄົນລາວນີ້ຊິມັກຊຸບຜັກເປັນພິເສດເລີຍ, ໄປບ້ານໃດເຮືອນໃດຕ້ອງໄດ້ກິນຊຸບຜັກເນາະ. ຄັນບໍ່ໄດ້ກິນຊຸບຜັກຄືວ່າບໍ່ມາຮອດລາວເດີ ຊິບອກໃຫ້. ແລ້ວເຮົາຊິມາຊຸບເລີຍເດີ. ຊຸບນີ້ເຮົາກະຊິໃສ່ເຄື່ອງທີ່ເຮົາຕຳລົງໄປ. ເຮົາກະຊິໃສ່ຜັກເນົ່າ ຫຼືວ່າຜັກສະໂອມ ເພື່ອຄວາມຫອມເລີຍເດີ. ກະລວກ ຫຼືວ່າໜຶ້ງໄປກັບຜັກກະໄດ້. ນີ້ເຮົາກະຊິໝົກໄວ້ ກິ່ນມັນກະຊິຫອມໆແຮງ, ຄວັນກະຊິຫຼາຍໆແນວນີ້ເລີຍ. ເຮົາກະຊິນຳເຄື່ອງທີ່ເຮົາຕຳມາໃສ່ລົງໄປ. ເຮົາກະຊິມາປຸງ, ປຸງເຮົາກະຊິໃສ່ເກືອ, ໃສ່ແປ້ງນົວ. ຜົງນົວນີ້ກະຂາດບໍ່ໄດ້ເລີຍ, ທຸກເມນູຕ້ອງໃສ່ຜົງນົວນະ, ໃສ່ຫຼາຍແຊບຫຼາຍ. ແລ້ວເຮົາຊິມາໃສ່ໝາກງາ, ໝາກງານີ້ກະຊິຂາດບໍ່ໄດ້ເລີຍເດີ, ຊຸບຜັກລາວຕ້ອງມີໝາກງາ, ມັນເຮັດໃຫ້ຊຸບຜັກຫອມໆ. ແລ້ວນີ້ກະຊິໃສ່ນ້ຳຊອດ ແລ້ວກະຊິໃສ່ປາແດກ ຫຼືວ່າປາຫຼ້າຂອງເຮົາລົງໄປເນາະ. ຫຼັງຈາກນັ້ນເຮົາກະຊິຄົນ, ຄົນໃຫ້ມັນເຂົ້າກັນເລີຍເດີ. ຄົນນີ້ເຮົາກະຄົນໃຫ້ມັນເຂົ້າກັນ ແລ້ວເຮົາກະຊິຊີມ, ຊີມເບິ່ງນະ ຂາດຫຍັງ ຫຼືວ່າບໍ່ຂາດຫຍັງ ເຮົາກະສາມາດເຕີມຕາມໃຈເຮົາມັກໄດ້ເລີຍ. ນີ້ກະຊິເປັນຊຸບຜັກລາວ ກະຊຸບງ່າຍໆ. ໃຜເບິ່ງຄລິບນີ້ຈົບກະຄືວ່ານຳໄປເຮັດຕາມໄດ້ເລີຍເດີ, ຮັບຮອງວ່າແຊບໆ. ຊຸບຜັກລາວບໍ່ແພ້ສະເຕັກເລີຍເດີ ຊິບອກໃຫ້. ນີ້ກະຊິເປັນໜ້າຕາຂອງມັນ ກະໜ້າຕາແຊບໆເນີ. ຄລິບຊຸບຜັກກະຖືວ່າຈົບສ່ຳນີ້ເນາະ. ຝາກທຸກຄົນກົດໄລ ກົດແຊຊ່ອງນ້ອຍໆຊ່ອງນີ້ແດ່ເດີ. ບາຍບາຍ.